ງົບ 200 ຫຼຽນ ດຽວເຮົາຈະມາເທຣດເກັບກຳໄລ 10% ຂອງຕົ້ນທຶນເນາະ. ຕອນນີ້ເຮົາຢູ່ໃນກຣາຟຂອງ BNB ເນາະ, ດຽວຈະມາເທຣດດ້ວຍເທັກນິກ Balance of Power ເນາະ. ມາເບິ່ງກັນວ່າຊິສາມາດສ້າງກຳໄລໄດ້ບໍ່ ພຽງ 10% ເທົ່ານັ້ນເນາະ. ອໍເດີແລກເຮົາຈະໄປຢູ່ທີ່ 5 ໂດລາເນາະ, 5 ຫຼຽນ. ຖ້າພາດຈະຄູນເງິນຂຶ້ນໄປເນາະ. ຖ້າພາດບໍ່ເກີນງົບຂອງເຮົາທີ່ເຮົາເອົາມານີ້ເນາະ, ຮັບຄວາມສ່ຽງໄດ້ ກະບໍ່ຂາດທຶນແນ່ນອນເນາະ, ບໍ່ຂາດທຶນແນ່ນອນ. ມາ ອໍເດີແລກເນາະ, ເທັກນິກເຮົາວ່າຈັ່ງໃດ? ວ່າຈັ່ງໃດ? ວ່າຈັ່ງໃດ? ຊິຂຶ້ນຫຼືຊິລົງເນາະ? ຊິຂຶ້ນ ຂາຍເລີຍ ຂາຍເລີຍເນາະ ອໍເດີແລກ. ມາລຸ້ນເບິ່ງນຳກັນ, ຖ້າວ່າປິດແດງນີ້ວິນງາມໆເນາະ, ປິດຂຽວນີ້ຄູນເງິນ. ເຮົາຕ້ອງຕຽມໄວ້ເພື່ອຄູນເງິນ ຫຼືວ່າວິນເຮົາກະເດີນເງິນສະເໝີເນາະ, ຖ້າພາດເຮົາຄູນເງິນແນ່ນອນເນາະ. ມາ ຕອນນີ້ຍັງເປັນຂຽວເປັນແດງຢູ່ ວິບວັບວິບວັບຢູ່ເນາະ. ຈັ່ງໃດກະມາລຸ້ນເບິ່ງນຳກັນ. ຂໍໃຫ້ເປັນແດງເນາະ ອໍເດີແລກ. ສີ່ ສາມ ສອງ ໜຶ່ງ ໂອເຄ ຖືວ່າວິນມາງາມໆເນາະ, ອໍເດີແລກແຮງໝານ. ຈັ່ງຊັ້ນລະວາເນາະ. ມາ ວິນເຮົາກະເດີນເງິນສະເໝີເນາະ, ຫຼືວ່າເອົາ 4.75 ໄປກະໄດ້ເນາະ, ກຳໄລເຮົາ 95% ເນາະ ກຳໄລເຮົາ. ຖ້າວ່າເສຍນີ້ເສຍ 100% ຢູ່ແລ້ວເນາະໂຕນີ້. ມາ ເຮົາຊິເດີນເງິນສະເໝີເນາະ ຢູ່ທີ່ 5 ຫຼຽນເນາະ. ມາ ເທັກນິກເຮົາຊີ້ຂຶ້ນໄປເນາະ. ມາ ຂາຍເລີຍ ອໍເດີນີ້ຂາຍອີກບາດໜຶ່ງ. ສາເຫດທີ່ຂາຍກະເຫັນບໍ່ ເທັກນິກເຮົາມັນຊີ້ຂຶ້ນໄປເນາະ. Balance of Power ໂອ້ ຂຶ້ນສູງເລີຍ, ແຮງຊື້ຖືວ່າຫຼາຍເລີຍເນາະ ອໍເດີນີ້. ສັງເກດແທ່ງທຽນເນາະ, ໂອ້ ຖານຫຼາຍຢູ່ເນາະ ຖານຫຼາຍຢູ່. ຕະຫຼາດກະບໍ່ຄ່ອຍງາມເນາະ. ບໍ່ງາມກະບໍ່ເປັນຫຍັງ, ເຊື່ອໝັ້ນໃນເທັກນິກເນາະ ວ່າເທັກນິກເຮົາຈະສາມາດສ້າງກຳໄລໄດ້. ຈັ່ງໃດກະຕ້ອງສະຫຼັບລົງມາແດງໃຫ້ເຮົາ ອໍເດີນີ້. ລົງມາ ລົງມາ ງາມໆ ງາມໆ ເອົາວິນທຸກອໍເດີເລີຍເປັນໄດ. ສາມ ສອງ ໜຶ່ງ ໂອເຄ ຖືວ່າບໍ່ດີດເນາະ ບໍ່ດີດ, ເຮົາວິນມາສອງອໍເດີແລ້ວເນາະ. ຖ້າວ່າໝັ້ນໃຈກະເອົາກຳໄລໄປເລີຍກະໄດ້ເນາະ, ແຕ່ວ່າຂ້ອຍຊິເດີນເງິນສະເໝີເນາະ ເພື່ອເປັນການບໍລິຫານຄວາມສ່ຽງໃຫ້ໄດ້ສູງສຸດເນາະ. ອໍເດີນີ້ຈັ່ງໃດ ເທັກນິກເຮົາ Balance of Power ຊີ້ຂຶ້ນເນາະ. ຊີ້ຂຶ້ນກະຂາຍອີກບາດໜຶ່ງ, ເຫັນບໍ່? ມັນຊີ້ຂຶ້ນຈະຂາຍເນາະ, ມັນຊີ້ລົງຈະຊື້ເນາະ. ເທັກນິກງ່າຍສຸດເນາະ, ງ່າຍໆເລີຍ. ໃຜທີ່ຢາກນຳໃຊ້ກະເບິ່ງຂ້ອຍເທຣດ ແລ້ວກະໄປປັບໄປນຳໃຊ້ໄດ້ເນາະ, ບໍ່ຍາກເນາະເທັກນິກນີ້, ຢູ່ທີ່ການບໍລິຫານຕົ້ນທຶນຂອງເຮົາເນາະ. ມາເບິ່ງກັນວ່າຊິວິນທຸກໄມ້ບໍ່ໃນຮອບນີ້. ເຮົາວິນມາສອງອໍເດີແລ້ວເນາະ, ສອງອໍເດີງາມໆເລີຍ 100% ເນາະ, ກຳໄລສຸດທິຢູ່ທີ່ 9.5 ເນາະ. ມາ ອໍເດີນີ້ກະໜ້າຊິງາມໆເນາະ, ສາມແດງ ຈັດໄປ ງາມໆ ແບບນີ້ງາມໆ. ສອງ ໜຶ່ງ ໂອເຄ ສາມໄມ້ຕິດ. ອໍ ເທັກນິກເຮົານະ 14 ຫຼຽນແລ້ວ ຕອນນີ້ກຳໄລເນາະ 14 ຫຼຽນແລ້ວ, ເຫຼືອອີກຫົກຫຼຽນເນາະ ເຫຼືອອີກຫົກຫຼຽນ. ຈິງກະໄປຫົກເລີຍກະໄດ້ເນາະ. ມາ ແຕ່ວ່າເຮົາຊິໄປ 5 ຫຼຽນຄືເກົ່ານະ ເຜື່ອພາດແດ່ເນາະ, ບໍ່ແມ່ນຊິວິນທຸກໄມ້. ຖ້າຮູ້ວ່າຊິວິນທຸກໄມ້ນີ້ຈັດໄປເລີຍເນາະ ໄມ້ດຽວ. ມາ ຊີ້ຂຶ້ນເນາະ, ຂາຍອີກບາດໜຶ່ງ, ຂາຍຢ່າງດຽວ ຂາຍຢ່າງດຽວເລີຍ. ນີ້ ຂາຍວິນ ຂາຍວິນ ຂາຍລວຍເລີຍ, ແຕ່ວ່າບໍ່ລວຍດອກເນາະ ອອກໄມ້ນ້ອຍໆໜຶ່ງເນາະ. ມາ ເທຣດພໍມີກຳໄລເນາະ, ບໍ່ຫວັງຫຼາຍເນາະ. ຖ້າໂລບຫຼາຍນີ້ ໂອ້ຍ ໂອກາດແຈບສູງເນາະ. ມາ ລົງມາໄດ້ບໍ່? ຖ້າວ່າລົງມາອີກນີ້ ໂອ້ ໂອກາດວິນສີ່ຫ້າໄມ້ຕິດນີ້ ໂອເຄເລີຍ. ເຮົາວິນມາສາມໄມ້ຕິດແລ້ວເນາະ. ມາ ລົງໄດ້ ລົງໄດ້, ຍໍໜ້ອຍໜຶ່ງ, ເວລາຊິເບິດແລ້ວ, ຍໍໜ້ອຍໜຶ່ງ. ສີ່ ສາມ ສອງ ໜຶ່ງ ໂອ້ ນິ່ງເລີຍ, ນິ່ງກິບເລີຍເນາະ. ຖືວ່າພາດອໍເດີນີ້ ເຫັນບໍ່? ພາດຄູນເງິນເປັນ 10 ຫຼຽນເນາະ. ມາ ຈັ່ງໃດກະມາລຸ້ນເບິ່ງນຳກັນ ຊິຕາມເປົ້າ ຫຼືວ່າຊິຂາດທຶນເນາະ. ມັນກະມີໄດ້ມີເສຍເປັນທຳມະດາເນາະ, ໂອກາດຂາດທຶນກະມີ ໂອກາດໄດ້ກະມີຄືກັນ. ມາ ອໍເດີນີ້ເທັກນິກເຮົາຊີ້ລົງມາເນາະ, ໄດ້ເວລາຊື້ ຈັດຊື້ຂຶ້ນໄປ. ໂອ້ ແຕ່ວ່າສາມແດງ ສາມແດງສາມຂຽວເນາະ. ໂອ້ ແຮງຊື້ຫຼາຍຢູ່. ມາ ຂຶ້ນໄປຕໍ່ໄດ້. ປົກກະຕິກະຈະຈັດສູດສາມຂຽວແດງໜຶ່ງເນາະ, ແຕ່ວ່າບໍ່ເປັນຫຍັງເນາະ, ເຮົາຂາຍມາຫຼາຍໄມ້ແລ້ວເນາະ ຕາມເທັກນິກຂອງເຮົາເນາະ. ຂາຍສີ່ໄມ້ວິນສາມເລີຍເນາະ, ຕຶງສຸດ. ມາລຸ້ນເບິ່ງນຳກັນ ອໍເດີນີ້. ອູ້ ລົງມາຕາມສູດອີ່ຫຼີເນາະ. ຕາມສູດເລີຍ. ອໍ ໄມ້ນີ້ລົງມາງາມໆເລີຍເນາະ. ຖືວ່າເຮົາຕາມເທັກນິກເນາະ ເຮົາພາດສອງແລ້ວເນາະ ວິນສາມພາດສອງ ເຫັນບໍ່? ການເທຣດເນາະ ມີໄດ້ມີເສຍເນາະ. ມາ ຄູນເງິນເປັນ 20 ເນາະ. ມາ ເຊື່ອວ່າຊິສາມາດສ້າງກຳໄລໄດ້ເນາະ ເທັກນິກເຮົາ. ໂອ້ ຂາຍລົວໆນີ້ ວິນງາມໆເດ້ນີ້. ແຕ່ວ່າເຮົາຕາມເທັກນິກເນາະ ເທັກນິກຊີ້ຂຶ້ນໄປເນາະ. ມາ ຂາຍ ຂາຍເລີຍ ຂາຍເລີຍ ອໍເດີນີ້. ມາ ເປັນຂຽວກ່ອນ ປຶບ ເປັນແທ່ງທຽນນ້ອຍໆເນາະ. ມາ ລົງມາຍາວ ລົງມາຍາວເລີຍ ໄດ້ບໍ່? ລົງຍາວໄດ້ບໍ່? ວິບວັບວິບວັບຢູ່ເນາະ ຄວາມສ່ຽງແຮ່ງສູງເລີຍແບບນີ້ເນາະ. ມັນສາມາດອອກໄດ້ທັງສອງຝັ່ງເລີຍເນາະ. ທ້າຍວິ ລົງມາຍາວໆແບບນີ້ ໝັ້ນໃຈເລີຍແບບນີ້ນະ. ລົງມາທະລຸແມັບເລີຍ ຈວດໆ ສີ່ ສາມ ສອງ ໜຶ່ງ ໂອເຄ ວິນງາມໆ ກຳໄລ 18 ແລ້ວເນາະຕອນນີ້. ມາ ອີກອໍເດີໜຶ່ງ ອີກອໍເດີໜຶ່ງ. ມາ ຖືວ່າພາດບໍ່ເກີນສອງໄມ້ເນາະ ເທັກນິກເຮົາຍັງຕຶງຢູ່. Balance of Power ຄວາມສົມດຸນຂອງພະລັງເນາະ. ມາ ອໍເດີນີ້ຍັງຊີ້ຂຶ້ນໄປບໍ່? ຊີ້ຂຶ້ນໄປບໍ່? ຊີ້ຂຶ້ນໄປຢູ່ເນາະ. ມາ ຂາຍເລີຍ ຂາຍເລີຍ ຂາຍເລີຍ. ສະແດງວ່າເຮົາຂາຍຫຼາຍກວ່າຊື້ເດ້ເນາະ. ມາຊື້ໄມ້ດຽວເນາະ ຫຼັງຈາກນັ້ນຂາຍເບິດເນາະ. ຊື້ນີ້ພາດເນາະ ຂາຍກໍພາດໄມ້ໜຶ່ງ. ວິນສີ່ອໍເດີແລ້ວເນາະ ສີ່ອໍເດີພາດສອງເນາະ. ມາ ອໍເດີນີ້ວິນກໍຖືວ່າຕາມເປົ້າເນາະ. ມາ ລົງໄປ ງາມໆ ກັບສັ່ງໄດ້ເນາະ ກັບສັ່ງໄດ້ ນິ່ງໄວ້. ຖ້ານິ່ງນີ້ໂອເຄເລີຍ ອໍເດີນີ້ນະ. ຖ້າວ່າດີດນີ້ກໍຄູນເງິນ ບໍ່ມີຫຍັງຫຼາຍ. ນີ້ ສອງ ໜຶ່ງ ໂອເຄ. ໂອ້ ກຳໄລມາ 23 ຫຼຽນເນາະ ເກີນເປົ້າເນາະ 23 ຫຼຽນ ຕຶງສຸດເນາະ. ຖືວ່າພາດບໍ່ເກີນສອງອໍເດີເນາະ ອອກໄປ ສອງ ສີ່ ຫົກ ເຈັດເນາະ. ວິນຫ້າພາດສອງເນາະ ວິນຫ້າພາດສອງ. ຖືວ່າຂອງແທ້ເລີຍເນາະ. ອັດຕາຊະນະຢູ່ທີ່ 71.42% ເນາະ. ກຳໄລເກີນເປົ້າມາ 3 ຫຼຽນເນາະ ຕັ້ງເປົ້າໄວ້ທີ່ 20 ຫຼຽນເນາະ. 23 ຫຼຽນກໍສີ່ຫ້າແສນແລ້ວທຸກຄົນ ສີ່ຫ້າແສນລະ. ງາມໆເນາະ ຮອບນີ້ກໍພາດບໍ່ເກີນສອງໄມ້ຕິດ ຖືວ່າມີກຳໄລເນາະ. ງົບ 200 ຫຼຽນ ເກັບກຳໄລ 20 ເກັບກຳໄລ 10% ເນາະ 10%. ເວົ້າຜິດເວົ້າຖືກເລີຍເນາະ. 10% ກໍ 20 ຫຼຽນເນາະ ເກີນມາຢູ່ເນາະ. ນີ້ເທັກນິກກະ Balance of Power ເນາະ ຍັງຕຶງ ຍັງໃຊ້ໄດ້ຢູ່ເນາະ. ໃຜທີ່ຢາກປັບໄປນຳໃຊ້ກະໂອເຄເລີຍເນາະ. ສຳລັບໃຜທີ່ຍັງບໍ່ມີຄວາມຮູ້ກະຍິນດີໃຫ້ຄຳປຶກສາເນາະ ບໍ່ວ່າຈະເປັນການເບິ່ງກຣາຟ ຫຼືວ່າເທັກນິກເນາະ ຍິນດີແບ່ງປັນຄວາມຮູ້ເລັກໆນ້ອຍໆໃຫ້ເນາະ. ໃຜທີ່ຢາກສຶກສາທາງດ້ານນີ້ເນາະ ຄວາມສ່ຽງມັນສູງເນາະ ຜົນຕອບຮັບມັນກະສູງເຊັ່ນກັນ. ຢາກລົງທຶນກະຄວນສຶກສາໃຫ້ມັນມີຄວາມຮູ້ແທ້ໆເນາະ ຈຶ່ງເຂົ້າມາລົງທຶນທາງດ້ານນີ້ເນາະ ການເທຣດນີ້. ໂອເຄ ສຳລັບຄລິບນີ້ຂໍຂອບໃຈ.